ບໍ່ຮູ້ວ່າມັນຄືຫຍັງແດ່ຈັ່ງໃດ. ອ້າວ ນ້ອງເດີມ. ໂດຍ ຂອບໃຈຫຼາຍ ໆ. ໂດຍ ນ້ອງຊິມອົດກ່ອນເດີ. ບໍ່ເປັນຫຍັງ. ເຮັດຕົນຢ່າໄຫ້ເດ້. ຍິນວ່າແໜ້ນ ນ້ຳຕາຊຶມ ນ້ຳຕາຊຶມ. ເອົ້າ ບໍ່ໄຫ້ ເອົ້າ ຊິໄຫ້ເຮັດຫຍັງ? ແນວເຄື່ອງອຸ່ນໆເບິດ. ເສື້ອອຸ່ນເບິດ. ເສື້ອໂຕນີ້ງາມແຮງ ງາມເບິດທຸກຕົວ. ແຕ່ວ່າໂຕນັ້ນເປັນພິເສດເນາະ. ໂດຍ ງາມບໍ່ ອ້າຍເຈັບ? ສວນຜັກກາດນ້ອງຊິມ. ເບິດແລ້ວຄວາມງາມຊ່ຳນີ້ນີ້ ບໍ່ໄດ້ໃສ່ປຸຍ. ບໍ່. ໃສ່ປຸຍທຳມະຊາດ. ຂີ້ໄກ່. ຂີ້ໄກ່ ໃສ່ປຸຍແຫຼະຊັ້ນ. ແຕ່ຊິໃສ່ຕໍ່ ອ້າຍເຈັບລອງໃສ່ຜັກກາດໃຫ້ມັນງາມກວ່ານີ້. ຄັກໆໆ ໂຄດງາມເລີຍ ນ້ອງຊິມເອີຍ. ໜໍ່ໄມ້ ໄປ ເຈົ້ານາຍ. ມາ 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 ເອົາ ໄປ. ເຊີນຄັບ. ເຊີນຄັບ ຄຸນຜູ້ຍິງ. ມາຂຶ້ນບາດນີ້. ກໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນຢູ່ຝັ່ງໄທ ແມ່ພິມ ທີ່ຝາກເຄື່ອງມາໃຫ້ນ້ອງເດີມ. ຂໍສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນ ເຮັດວຽກການງານອັນໃດກໍຂໍໃຫ້ລາບລື່ນ ໃຫ້ປະສົບຜົນຄວາມສຳເລັດ ໃຫ້ອາຍຸໝັ້ນຂວັນຍືນ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ໄປໃສມາໃສກໍຂໍໃຫ້ມີຄົນຮັກຄົນຫອມ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາເດີ ສາທຸ. ຂອບອົກຂອບໃຈຫຼາຍໆ ທາງອ້າຍເຈັບ ທີ່ເປັນສະພານບຸນໃຫ້. ໂດຍ ໂດຍ. ແມ່ພິມ ກໍຂໍໃຫ້ອ້າຍເຈັບສຸຂະພາບແຂງແຮງ ແຂງແຮງ ເຮັດຄລິບກໍຂໍໃຫ້ຈະເລີນຮຸ່ງເຮືອງ ໃຫ້ເຮັງໆປັງໆເດີ. ຝາກຕິດຕາມໃຫ້ເປັນກຳລັງໃຈໃຫ້ອ້າຍເຈັບ ແລະ ນ້ອງເດີມເຮັດຄລິບຕໍ່ໄປເດີ. ສາທຸ. ສາທຸ. ເອົ້າ ເຈົ້າໄດ້ເສື້ອຄືກັນ ຂອບອົກຂອບໃຈແມ່ເພິ່ນຄືກັນ. ສັ້ນໆກໍໄດ້ ໄດ້ໂຕໜຶ່ງກໍໄດ້. ຂອບອົກຂອບຄຸນຫຼາຍໆເດີ ແມ່ພິມຢູ່ຝັ່ງໄທ. ຂໍໃຫ້ແມ່ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ກໍຂໍຂອບຄຸນຫຼາຍໆ ນ້ອງເດີມທີ່ໃຫ້ເສື້ອໃຫ້. ໂດຍ. ຂໍໃຫ້ນ້ອງເດີມສຸຂະພາບແຂງແຮງ ຢ່າເຈັບຢ່າຈົນ. ໂດຍ. ສາທຸ. ສາທຸ. ໂດຍ. ໂອເຄ ພໍ່ພີ່ນ້ອງເນາະ ຕອນນີ້ບ່າວເຈັບກໍເດີນທາງມາຢູ່ທີ່ບ້ານນ້ອງເດີມເປັນທີ່ຮຽບຮ້ອຍ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າ ພີ່ນ້ອງເນາະ. ຕອນນີ້ກະມາຫານ້ອງເດີມ ຮອດເຮືອນຮອດຊານແລ້ວ ພີ່ນ້ອງເນາະ ແຕ່ວ່າບ່າວເຈັບຊິໄປມອບເຄື່ອງທີ່ແມ່ພິມສົ່ງມາຈາກປະເທດໄທ ພີ່ນ້ອງເນາະ ເປັນເສື້ອຜ້າໃຫ້ນ້ອງເດີມເນາະ. ມີຫຍັງໃນຖົງ ໃຫ້ພໍ່ແມ່ພີ່ນ້ອງຕິດຕາມໄປນຳກັນ ພີ່ນ້ອງເນາະ. ໄປເບິ່ງໄປຊົມນຳກັນເລີຍນະ. ນີ້ເຮືອນຊານ ຮູ້ສຶກວ່າບໍ່ມີໃຜຢູ່ເຮືອນເລີຍ ພີ່ນ້ອງ ມີແຕ່ໄປກັນກ່ອນ ບໍ່ກວນແລ້ວພໍ່ເຖົ້າເອີຍ ພັກຜ່ອນ. ນີ້ພີ່ນ້ອງ ເຄື່ອງຝາກໃຫ້ນ້ອງເດີມ ນີ້ ນ້ອງເດີມ. ສະບາຍດີເນາະ ນົບ ສະບາຍດີ ນົບ ສະບາຍດີ. ອ້າວ ນົບເປັນບໍ່? ກະຢ່າແຫຼະ ອາຍພີ່ນ້ອງ. ປ້າ ຮູ້ແລ້ວວ່າບໍ່ຢູ່ເຮືອນນີ້ ນ້ອງເດີມໄປໃສບັດນີ້ ບໍ່ຢູ່ເຮືອນພີ່ນ້ອງເອີຍ ຢູ່ເຮືອນຢູ່ຊານພຸ້ນນະ. ນ້ອງຊິມຂຶ້ນມາຖ້າເລີຍ. ສະບາຍດີນ້ອງຊິມ. ສະບາຍດີ. ໂດຍ ສະບາຍດີເດີ. ອ້າວ ໃໝ່. ໂດຍ. ອໍ ໂທ້ ສະບາຍດີເດີອ້າຍເຈັບ ສະບາຍດີເດີ ໂດຍ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທ ຝັ່ງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເດີ ສະບາຍດີ. ໂດຍ ສະບາຍດີລະ. ອ້າຍຄົນຫຼໍ່ໄປໃສ? ບໍ່ຮູ້. ບໍ່ຮູ້ ໂດຍ ມາແຕ່ເຮັດວຽກແລ້ວບໍ່ຮູ້ເລີຍ ແຍກໄປ ກິນເຂົ້າກໍໄປຫຼິ້ນທາງພຸ້ນ ໄປຫຼິ້ນນະ. ຕອນເຊົ້າບໍ່ໄດ້ໄປໃສບໍ່? ຕອນເຊົ້າໄປຂົນເຂົ້າ ໄປຂົນເຂົ້າໃຜ? ເຂົ້າອ້າຍລາວ. ບໍ່ໄດ້ໄປຮັບຈ້າງບໍ່? ໄປສອງສາມມື້. ອ້າວ ຜູ້ນີ້ບໍ່ສະບາຍເດັກຢູ່. ໄປຮັບຈ້າງດີແລ້ວ ດີແລ້ວ ບໍ່ໄດ້ໄປຢ້ຽມໄປຢາມດົນ ພີ່ນ້ອງເອີຍ. ໄດ້ບໍ່ 3 ເດືອນ? ໄດ້. 3 ເດືອນໄດ້ບໍ່? ໄດ້. ບໍ່ໄດ້. ໄດ້ ເດືອນປາຍ. ນ້ອງເດີມ ຫາກໍມາຮອດຈອດເຖິງ ພີ່ນ້ອງເອີຍ. ນ້ອງເດີມກໍຄືກັນ ຢູ່ເຮືອນພີ່ສາວຕະຫຼອດ ແລ້ວກໍໄປຢູ່ບ້ານຂອງບ່າວເຈັບນະ. ໄປຮັບຈ້າງບໍ່? ໂດຍ. ໄດ້ເງິນຈັກຕື້? ລ້ານຫ້າໄດ້. ລ້ານຫ້າ? ໂດຍ. ຄືໄດ້ໜ້ອຍ? ເກັບບໍ່ໄຫວ. ບໍ່ ທຳງານເປັນເດືອນໄດ້ລ້ານຫ້າ. ຄ່າວຽກກ່ຽວເຂົ້າໃສ່ ຄ່າວຽກກ່ຽວເຂົ້າ ກ່ຽວເຂົ້າ ປາ ໂດຍ. ຮູ້ສຶກວ່າທຳງານດົນໆ ໄດ້ແຕ່ລ້ານຫ້າ. ເກັບບໍ່ໄຫວກາເຟ. ໄປບໍ່ ໄປເກັບກາເຟບ່າວເຈັບ? ໄປບໍ່ ກາເຟອ້າຍ? ໄປ ເກັບຊອຍ. ມື້ໜຶ່ງກໍອົດເຂົ້າອົດນ້ຳ ຄວາມຕັ້ງໃຈ. ໂລເທົ່າໃດ ໄປຮັບຈ້າງ? ໂລ 3000. ຕົວຢ່າງວ່າອ້າຍຈ້າງໃນໂລ 3000 ໄປບໍ່? ໄປ. ແຕ່ກໍວ່າກາເຟອ້າຍເກັບຍາກເດ້ ຢູ່ ເຂົາເອີ້ນວ່າອີ່ຫຍັງເດ້ ດິນມັນບໍ່ພຽງຫັ້ນນະ. ມັນປະ ປາມເປິງຫັ້ນນະ ຄືດິນນ້ອງເດີມຫັ້ນແຫຼະ ແຕ່ວ່າເຮົາປະກົວເດ້. ປະ ຄັນປະຈັ່ງໃດເອົາບິນລົງ ເປັນອັນຕະລາຍ. ໂດຍ. ດີແລ້ວ ຮັບຈ້າງຫາເງິນ. ບັດຄລິບເດ້ ບໍ່ໄດ້ລົງບໍ່ຄລິບຊ່ວງນີ້? ບໍ່ຄ່ອຍໄດ້ລົງປານໃດ ວິວບໍ່ດີ. ໂດຍ. ກໍເລີຍບໍ່ຢາກລົງປານໃດ. ຢ່າງເຮົາກໍທຳງານ ຄ່າ ເຄິ່ງໜຶ່ງທຳງານ ເຄິ່ງໜຶ່ງທຳງານ ເຄິ່ງໜຶ່ງຊ່ວຍ. ແບບຫານກັນວ່າຊັ້ນຊະ. ຕົວຢ່າງວ່າໄດ້ 10 ໂລ 10 ໂລນີ້ 5 ໂລນີ້ໄລ່ເປັນເງິນໂລ 3000. ຢ່າງກໍ ແບບນັ້ນບໍ່? ກິນເຂົ້າກິນນ້ຳຟຣີຢູ່ເຮືອນປ້າ. ຟຣີເລີຍ? ໂດຍ ເຂົ້າໄກ່ຕອນນ້ອງເດີມ ຟຣີ. ແຕ່ວ່າເງິນນີ້ລ້ານຫ້າ ໜ້າຈະໄດ້ 10 ລ້ານບໍ່ຈັກ. ບໍ່ໄດ້ 10 ລ້ານ. ນ້ອງເດັ່ນບໍ່ໄດ້ຕິດຕໍ່ມາບໍ່? ກະແຊັດຫາກັນ. ຖາມຢູ່ມື້ນັ້ນ ໃຫ້ເດັກນ້ອຍໄປຖາມ ແຕ່ວ່ານ້ອງເດີມວ່າບໍ່ວ່າງ ເພາະວ່າຢາກເມືອບ້ານຫັ້ນນະ ຊ່ວງນັ້ນກໍເລີຍບໍ່ໄດ້ໄປຫາຢູ່ບ້ານ ເພາະວ່າເຮົາກໍບໍ່ວ່າງຄືກັນ. ໃຫ້ເດັກນ້ອຍເພິ່ນຖາມ ແຕ່ວ່ານ້ອງເດີມກຳລັງຊິກັບບ້ານຄືກັນ ກະຢ່າລະ ຄິດວ່າມື້ໜ້າກໍໄດ້. ເອົ້າ ບໍ່ວ່າຫຼາຍໃຫຍ່ຫ່າງ ພີ່ນ້ອງ ນີ້ເຄື່ອງຈາກແມ່ພິມ ພີ່ນ້ອງນະ ຝາກມາໃຫ້ນ້ອງເດີມແຕ່ດົນແລ້ວ ພີ່ນ້ອງເອີຍ ແຕ່ວ່າບໍ່ທັນມາໃຫ້ຈັກເທື່ອ ຫາກໍມາໃຫ້ ບໍ່ຮູ້ວ່າມັນຄືຫຍັງແດ່ຈັ່ງໃດ. ເອົ້າ ນ້ອງເດີມ ໂດຍ ຂອບໃຈຫຼາຍ ໆ. ໂດຍ ນ້ອງຊິມອົດກ່ອນເດີ. ບໍ່ເປັນຫຍັງ. ໄອ້ຕົນຢ່າໄຫ້ເດ້. ຍິນວ່າແໜ້ນ ນ້ຳຕາຊຶມ ນ້ຳຕາຊຶມ. ເອົ້າ ບໍ່ໄຫ້ ເອົ້າ ຊິໄຫ້ເຮັດຫຍັງ? ແກະເບິ່ງ ຄູ່ວ່າເປັນຫຍັງນະ ແກະ. ທາງນັ້ນກໍນ້ຳຕາຊຶມ ພີ່ນ້ອງເອີຍ ບໍ່ມີຂອງຂວັນ. ເສຍໃຈບໍ່? ບໍ່ ຢອກຊື່ ບໍ່ເສຍໃຈ. ຈຶ່ງກໍໂຫຍິງຍອດລົດເລີຍ. ໄດ້ບໍ່? ບໍ່ໄດ້. ນ້ອງຊິມຊອຍ ບາງທີນ້ອງເດີມປັ່ນກໍມີຈັກໂຕໜຶ່ງ. ນ້ອງຊິມນີ້ຈອມກຳລັງຢູ່ແລ້ວ. ໂອ້ ອ້າວ ເບິ່ງບາດນີ້ ຂອງແທ້ ຂອງແທ້ແທ້ຫວາ ປາ ອີ່ຫຍັງ ແກະຕົວນີ້ກ່ອນ. ອີ່ຫຍັງ ນ້ອງເດີມ ໄດ້ແຕ່ເຄື່ອງງາມພີ່ນ້ອງ. ປາໃຊ່ໄໝ? ປາ ແມ່ນໆໆ ບໍ່ແກະ ເພິ່ນຂຽນວ່າປາ ເຄື່ອງປາແມ່ນແຫຼະ. ນີ້ ຍາມໜາວ ໂອ້ ງາມເລີຍ ພໍດີເລີຍ. ເອົາເສື້ອມັນນັ້ນເດ້. ພໍດີຍາມໜາວໄດ້ໃສ່ອຸ່ນ ເສື້ອຍາມໜາວ. ສວຍ. ນ້ອງຊິມໄດ້ແຕ່ແໜມ ໄດ້ແຄ່ມອງໃຕ້ຕົ້ນ ໜຶ່ງ ຫັ້ນແຫຼະ ມາຖ້າ. ຈັກຊິເຮັດຈັ່ງໃດລະນ້ອງຊິມ. ໂອ້ຍ ຍາມໜາວ ໂອ້ ຢ່າແຫຼະ ເອົາໄປໂລດ. ແນວເຄື່ອງອຸ່ນໆເບິດ. ເສື້ອອຸ່ນເບິດ. ແລ້ວອີ ເສື້ອໂຕນີ້ງາມແຮງ ງາມເບິດທຸກຕົວ. ແຕ່ວ່າໂຕນັ້ນເປັນພິເສດເນາະ. ໂດຍ. ພູມ້າ. ອາດິດາສມາອີກແລ້ວ. ຕົວໃດບໍ່ງາມກໍໃຫ້ບ່າວເຈັບກໍໄດ້. ໂດຍ. ນ້ອງຊິມນີ້ ໂອ້ ນັ່ງກອດເອິກ. ກອດເອິກເລີຍ. ນ້ອງຊິມເອົາໄວ້ມື້ໜ້າເດີ ເຫັນບໍ່? ຊິເອົາເຄື່ອງມືສອງມາໃຫ້. ສວຍ. ສວຍບໍ່? ສວຍ. ຫຼາຍໂຕແລ້ວ ຈັກໂຕ? ເອົາໃຫ້ນ້ອງຊິມບໍ່? ໂດຍ. ໃຈເດີນ້ອງເດີມ. ໂດຍ. ໃຈຫຼາຍ. ໂດຍ ໂດຍ. ຖ້ວຍດັງເອົາກັບນາງຊິມ. ເອົາບໍ່? ເອົາກັນແຫຼງເສຍ. ໃຫ້ໃຜ? ເອົາໃໝ່. ໃຫ້ແມ່ຍ່າ. ໃຫ້ແມ່ຍ່າບໍ່? ໂດຍ. ອ້າວ ຂອບໃຈນ້ອງເດີມ. ໂດຍ ຂອບໃຈນ້ອງເດີມນະ ບໍ່ແມ່ນຂອບໃຈເຮົາໃດ. ອີເດີມ ນີ້ ອີເດີມ ຂອບໃຈ. ນີ້ໂພດ ໂດຍ ໂດຍ ຄັກໆ. ເອົາ ນ້ອງຊິມໄດ້ແລ້ວ. ໂດຍ. ອຸດສ່າມາເຝົ້າເນາະ. ສວຍມາກ ເຕັ້ນເລີຍເນາະ. ງາມ. ງາມແຮງ. ໄດ້ແລ້ວ ໄດ້ໃສ່ຍາມໜາວລະພີ່ນ້ອງ ເສື້ອອຸ່ນ. ກິນເຂົ້າກິນນ້ຳແລ້ວບໍ່? ກິນເຂົ້າກິນນ້ຳເປັນທີ່ຮຽບຮ້ອຍ. ໄປກິນເຂົ້າຢູ່ເຮືອນເອື້ອຍຊິມ. ໄດ້ຫຍັງກິນ? ຜັກກາດ. ຜັກກາດ. ໂດຍ. ຜັກກາດໃຜ? ຜັກກາດນ້ອງເອງປູກ. ມີບໍ່? ສອງນານ. ອໍ ຢ່າມິດເດ້. ອັນນັ້ນ ເຈົ້ານາຍອ້າຍຕຽງລາວຊິມາ ບໍ່ຮູ້ວ່າຈັກໂມງ ເພາະວ່າເຮົາໄດ້ແຊັດຫາກັນຢູ່ ບ່າວເຈັບກໍໄດ້ທັກຫາອ້າຍເພິ່ນຢູ່ ແຕ່ວ່າບໍ່ຮູ້ວ່າອ້າຍລາວຊິມາຈັກໂມງ ບາງທີກໍກາງຄືນ ແຕ່ປະສານຫາໃໝ່ ຄັນອ້າຍເພິ່ນບໍ່ມາ ເຮົາກໍຊິກັບ ເພາະວ່າມັນຫຼາຍຄົນນະ ອ້າຍຕຽງລາວຊິໄປຫາ ຢູ່ໜອງຫານ ນ້ອງອີ່ຫຍັງ ນ້ອງກະເດີຍ ນ້ອງບອງ ອຶກກະທຶກ ຫຼາຍຄົນ. ບໍ່ສະບາຍບໍ່ນ້ອງເດີມ ຄືວ່າໄອ? ສະບາຍ ແຕ່ວ່າແບບ ນ້ອງເດີມນອນ ຫາກໍມາມື້ນີ້ບໍ່? ໂດຍ ຕອນເຊົ້າມາ. ຕອນເຊົ້າ? ໂດຍ. ບັດເຈົ້ານ້ອຍນອນຫ້ອງໃດ? ນອນຫ້ອງນີ້. ຫ້ອງນີ້? ໂດຍ. ນອນກັບໃຜ? ຄົນດຽວ. ບໍ່ຢ້ານບໍ່? ບໍ່. ບໍ່ຢ້ານບໍ່? ບໍ່. ບໍ່ແມ່ນແນວອື່ນນະນະ ເຮົາບໍ່ຢາກເວົ້າຫຼາຍ. ນັ້ນ ນັ້ນ ອີ່ຫຼີເດ້ ເຮົາຢ້ານເດ້. ໃຫ້ນ້ອງຊິມ ໂອ້ ບໍ່ໄດ້ ນ້ອງຊິມມີຜົວແລ້ວ. ລູກນ້ອຍ ລູກນ້ອຍ ໃຜອີກຊິມານອນບັດນີ້? ບໍ່ມີນະ ນ້ອງເດີມ. ລູກນ້ອຍກະນ້ອງ ນ້ອງເດີມບໍ່ມີໝູ່ນະ. ໃຜແດ່ຢູ່ບ້ານເຮົາ? ບໍ່ມີນະ. ບໍ່ມີໝູ່ຄຸຍກັບຄົນ. ມີແຕ່ນອນນັ້ນແຫຼະ ເຮັດຈັ່ງໃດ? ເພາະວ່າເຮືອນກໍ ເຮືອນກໍງາມ ເປັນເດືອນແລ້ວ ບໍ່ໄດ້ມານອນເຮືອນ. ບັດກາງຄືນເດ້ ໃຜອັນນັ້ນໄຕ້ໄຟໃຫ້? ຕອນນ້ອງເດີມໄປຢູ່ເຮືອນປ້າບໍ່? ແມ່ນ. ບໍ່ມີໃຜ. ປິດເລີຍ? ປິດເລີຍ. ໂອ້ ມືດຕຶບ. ແບບບໍ່ມີຜິດຫຍັງປົກກະຕິບໍ່? ແບບຜິດປົກກະຕິອີ່ຫຍັງບັດມາເຮືອນ? ບໍ່ ມີບໍ່? ບໍ່ມີຫຍັງ. ບໍ່ມີເຄື່ອງເສຍຫຍັງບໍ່ເສຍ? ບໍ່ເສຍດອກ ເອົາໄວ້ຢູ່ໃນຫ້ອງ. ເອົາໄວ້ເບິດ. ຖ້ວຍບ່ວງເດ້? ເອົາໄວ້ຢູ່ໃນຫ້ອງເບິດ. ຢ້ານວ່າດອກ ແມ່ເຖົ້າມາລັກ. ແມ່ເຖົ້າບໍ່ລັກບໍ່? ບໍ່ລັກເນາະ ດີແລ້ວແມ່ເຖົ້າເອີຍ ລັກເຄື່ອງນ້ອງເດີມບໍ່ໄດ້. ນ້ຳໃນນີ້ເອາະ ສົມບູນຢູ່ຕິ? ນ້ຳໃນ ສົມບູນ. ສົມບູນ ໄຟຫຍັງກໍສົມບູນນະ. ຖືວ່າເມືອບ້ານນ້ອງຊິມບໍ່? ຢາກກິນຜັກກາດ. ປູກຕົ້ນໃດ? ປູກທາງຫຼັງຫຼືທາງໜ້າ? ທາງຫຼັງ. ທາງຫຼັງບ້ານ ຂ້າງໆກໍມີ. ນ້ອງເດີມບໍ່ຖ່າຍບໍ່ຄລິບ? ຖ່າຍບໍ່? ແລ້ວກໍເຈົ້າ ຮະ? ຖ່າຍບໍ່? ໄປຢາມນ້ອງຊິມ ໄປຍ່າງຫຼິ້ນເບິ່ງຜັກ ມາກິນຜັກ ຕຳສົ້ມຕຳ ພໍໄດ້ນັ່ງກິນນຳກັນນະ ເດກອງໃສ່ກັນ ພໍໄດ້ລົງຄລິບ. ຖ່າຍກໍໄດ້. ຖ່າຍບໍ່? ຖ່າຍກໍໄດ້. ໄປກຽມ ມ້ຽນໂຕນີ້ ເອົາໄມ້ມາໃຫ້ອ້າຍ ໂດຍ ຊິເມືອເຮືອນກ່ອນ ໄປແຕ່ເຈົ້າກຽມໂລດ. ໂດຍ ກໍແມ່ນຫຍັງ ໄປ ນ້ອງຊິມ ເຈົ້າໄດ້ເສື້ອແລ້ວ ຄັນເຈົ້າບໍ່ມາຖ້າ ເຈົ້າກໍບໍ່ໄດ້ເສື້ອ. ມື້ໜ້າມາຖ້າອີກກັບແມ່ເຖົ້າ. ໄປພີ່ນ້ອງ ໄປເບິ່ງບ້ານນ້ອງຊິມກ່ອນ. ຮູ້ສຶກວ່າ ເອີ້ນວ່າຫຍັງເດ້? ໃສ່ ເອົ້າ ສະບາຍດີເດີ. ໂດຍ ສະບາຍດີ. ມາແຕ່ໃສ? ມາແຕ່ຫຼິ້ນ. ມາແຕ່ຫຼິ້ນ. ເຈົ້ານີ້ເຮັດວຽກເມື່ອຍກໍຫຼິ້ນບາດນີ້. ສະບາຍດີເດີ. ເຮືອນຢູ່ໃສ? ໂອ້ ຢູ່ຫັ້ນ. ເອົາລະ ໄປກ່ອນ ອ້າຍຄົນຫຼໍ່ ຈະເບິ່ງລູກຫຼານເຈົ້າ ໄປເບິ່ງສວນຜັກກາດນ້ອງຊິມ. ເຮືອນເກົ່າເຮືອນແກ່ ຫ່າງຫາຍໄປຫຼາຍເດືອນ. ສະອາດຢູ່ບໍ່ເຮືອນຊານ? ປາ ອະນາໄມຄັກແນ່ນ້ອງຊິມ. ນີ້ບໍ່? ໂດຍ. ປາ ສວນຜັກ ສອງນານ. ສອງນານ. ໃສ່ສອງນານ ນານດຽວນີ້ ໃສ່ ໂອ້ ບໍ່ເຫັນ ບາງຢາລືມເບິ່ງ. ໂອ້ ຜັກໂຄດງາມເລີຍ ຊື້ແຕ່ເຂົ້າພີ່ນ້ອງເອີຍ. ອັນໃດເຮືອນຊານ ເວລາຝົນຕົກບໍ່ຮົ່ວບໍ່? ບໍ່. ນອນຫຼັບຝັນດີຢູ່ຕິ? ບ່ອນເຮືອນຄົວຮົ່ວ. ອ້າວ ຄືວ່າຮົ່ວ? ບ່ອນຕອກເລີຍຕະປູມັນນັ້ນນະ ຊ່າງລາມ. ໂດຍ. ດ່າໂລດ. ເອົາ ເດີ ຈັບອີກຈັກໜ້ອຍຊິຈົບຄລິບ. ງາມບໍ່ອ້າຍເຈັບ? ສວນຜັກກາດນ້ອງຊິມ. ງາມ ເບິດແລ້ວຄວາມງາມສ່ຳນີ້ນີ້ ບໍ່ໄດ້ໃສ່ປຸຍ. ບໍ່. ໃສ່ປຸຍທຳມະຊາດ. ຂີ້ໄກ່. ຂີ້ໄກ່ ໃສ່ປຸຍແຫຼະຊັ້ນ. ແຕ່ຊິໃສ່ຕໍ່ອ້າຍເຈັບ ລອງໃສ່ຜັກກາດໃຫ້ມັນງາມກວ່ານີ້. ຄັກໆໆ ໂຄດງາມເລີຍນ້ອງຊິມເອີຍ. ແຕ່ບັງເອີນອ້າຍບໍ່ຢາກກິນຜັກປານໃດ. ແມ່ອ້າຍບໍ່ກິນບໍ່? ບໍ່ ແມ່ອ້າຍບໍ່ກິນ. ຕົວະ ບໍ່ກິນນະເບິ່ງ. ບໍ່ ບໍ່ແມ່ນແນວອື່ນ ແບບອີ່ຕົນແມ່ນະ ເວລາ ຕົວຢ່າງວ່າເຮົາຊື້ຜັກອີ່ຫຍັງ ແບບເຮົາບໍ່ໄດ້ເຮັດໃຫ້ນະ ແມ່ເພິ່ນຊິເຮັດເອງອີ່ຕົນ ດີກວ່າໃຫ້ລາວຖ້າກິນຢ່າງດຽວ ກໍເຮັດອີ່ຫຍັງລາວກິນ. ໂດຍ. ແບບນັ້ນ ຄັນມື້ໃດເຮົາຢາກຈຶ່ງຊິບອກຢູ່ດອກ ຈຶ່ງຊິມາຂໍ. ບ້ານນ້ອງຊິມ ບໍ່ໄດ້ກໍໄປ ນ້ອງຊິລົກໃຫ້ດຽວນີ້. ບໍ່ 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 ຄັນຊິເຮັດໃຫ້ນ້ອງເດີມກິນ ກໍຊິກິນ ນ້ອງເດີມນະ. ຫ້ອງນ້ຳບໍ່ນີ້? ມັນ ຫ້ອງນ້ຳ ເຕັມແລ້ວ. ເຕັມລະ. ໂດຍ. ບໍ່ຢາກໄຄແລ້ວຊັ້ນ ຄັນມັນເຕັມແລ້ວ. ໂອເຄ ພໍ່ແມ່ພີ່ນ້ອງເນາະ ບໍ່ຈັກຊິຖ່າຍແລ້ວ. ເຮືອນຊານກະຖືວ່າໂອເຄເດ້ນ້ອງຊິມ ອະນາໄມແຕ່ດົນແລ້ວບໍ່ ຄືວ່າສະອາດ ຫຼືວ່າເລີ່ມອະນາໄມ? ອະນາໄມວັນເສົາ. ອະນາໄມວັນເສົາ. ໂດຍ. ອໍ ອະນາໄມຕະຫຼອດ. ຂຶ້ນເຮືອນໄດ້ບໍ່? ໄດ້. ນ້ອງເດີມຂຶ້ນໄດ້ບໍ່ເຈົ້າ? ໄດ້ ໄດ້ ໄດ້. ຄິດວ່າຄະລຳນະ. ໄມ້ ໄປ ເຈົ້ານາຍເດ້. ມາ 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 ເອົາ ເອົາ ໄປ. ເຊີນຄັບ. ເຊີນຄັບ ທ່ານປະທານ ຄຸນຜູ້ຍິງ. ມາຂຶ້ນບາດນີ້ ຂອບໃຈ ຂອບໃຈ. ປ້າ ເບິດແລ້ວຊັ້ນ. ອ້າວ ຂາດແລ້ວ. ລູກນ້ອຍ ມາຂັບບໍ່ໄດ້. ກະຢ່າ. ໂອ້ ນັ່ງ ອໍ ນັ່ງຖ້າໃຫ້ອ້າຍເຈັບມາຫາ. ຄັກໆ. ໂອເຄ ມີແຕ່ວ່າລືມບາງຢ່າງ ໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນແມ່ພິມເພິ່ນ. ໂດຍ ລືມບາງຢ່າງ. ເອົ້າ ຢູ່ນີ້ກໍໄດ້. ເຢ ເຢ ໄປ ມີຄັດອີກ. ກໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນຢູ່ຝັ່ງໄທ ແມ່ພິມ ທີ່ຝາກເຄື່ອງມາໃຫ້ນ້ອງເດີມ. ຂໍສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນ ເຮັດວຽກການງານອັນໃດກໍຂໍໃຫ້ລາບລື່ນ ໃຫ້ປະສົບຜົນຄວາມສຳເລັດ ໃຫ້ອາຍຸໝັ້ນຂວັນຍືນ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ໄປໃສມາໃສກໍຂໍໃຫ້ມີຄົນຮັກຄົນຫອມ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາເດີ ສາທຸ. ຂອບອົກຂອບໃຈຫຼາຍໆ ທາງອ້າຍເຈັບ ທີ່ເປັນສະພານບຸນໃຫ້. ໂດຍ ໂດຍ. ແມ່ພິມ ກໍຂໍໃຫ້ອ້າຍເຈັບສຸຂະພາບແຂງແຮງ ແຂງແຮງ ເຮັດຄລິບກໍຂໍໃຫ້ຈະເລີນຮຸ່ງເຮືອງ ໃຫ້ເຮັງໆ ປັງໆ ເດີ. ຝາກຕິດຕາມໃຫ້ເປັນກຳລັງໃຈໃຫ້ອ້າຍເຈັບ ແລະ ນ້ອງເດີມເຮັດຄລິບຕໍ່ໄປເດີ. ສາທຸ. ສາທຸ. ເອົ້າ ເຈົ້າໄດ້ເສື້ອຄືກັນ ຂອບອົກຂອບໃຈແມ່ເພິ່ນຄືກັນ. ສັ້ນໆ ກໍໄດ້ ໄດ້ໂຕໜຶ່ງກໍໄດ້. ຂອບອົກຂອບຄຸນຫຼາຍໆ ເດີ ແມ່ພິມຢູ່ຝັ່ງໄທ. ຂໍໃຫ້ແມ່ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ກໍຂໍຂອບຄຸນຫຼາຍໆ ນ້ອງເດີມທີ່ໃຫ້ເສື້ອໃຫ້. ໂດຍ. ຂໍໃຫ້ນ້ອງເດີມສຸຂະພາບແຂງແຮງ ຢ່າເຈັບຢ່າຈົນ. ໂດຍ. ສາທຸ. ສາທຸ. ໂດຍ ເຊັ່ນກັນ ສາທຸ. ອັນນັ້ນນ້ອງຊິມ ດຽວນີ້ຮູ້ສຶກວ່າຕ່າງ ບໍ່ຄ່ອຍເປັນປານໃດ. ວ່າຮູ້ສຶກວ່າຕ່າງນະ ນີ້ໜ້າຕາປ່ຽນແປງ ຈ່ອຍຫຼືວ່າຕຸ້ຍຂຶ້ນ? ເອົ້າ ລອງເວົ້າເບິ່ງ ເຈົ້າຈ່ອຍລົງຫຼືວ່ານ້ຳໜັກເພີ່ມຂຶ້ນ? ບໍ່ຮູ້. ຮູ້ສຶກວ່າມັນປ່ຽນໄປນະ ແມ່ນບໍ່ນ້ອງເດີມ? ໂດຍ. ມັນບໍ່ຄືເກົ່າ. ປ່ຽນໄປແນວໃດ? ຕຸ້ຍອັນ ຫຼືວ່າຕຸ້ຍ ຫຼືວ່າຈ່ອຍ ບໍ່ໝັ້ນໃຈ. ຕຸ້ຍຂຶ້ນ ຮູ້ສຶກວ່າຕຸ້ຍຂຶ້ນນີ້ ແບບແໜ້ນເບິດ ໜ້າຫຍັງແໜ້ນເບິດ ອີ່ຫຼີ. ເສຍດາຍບໍ່ໄດ້ຖ່າຍຫຍັງເລີຍ ແຕ່ວ່າມັນແໜ້ນໄປເບິດຫັ້ນນະ. ແມ່ນ ແມ່ນບໍ່? ນ້ອງເດີມ ເຈົ້າເບິ່ງແບບ ໂດຍ ຕຶງເລີຍ. ແຕ່ກ່ອນບໍ່ແມ່ນແບບນີ້ ແຕ່ກ່ອນແບບວ່າມີຄວາມທຸກຫຼາຍຫັ້ນນະ. ມາດຽວນີ້ກໍໂອເຄລະ. ໂອເຄ ບໍ່ຄິດຫຍັງຫຼາຍ ໄດ້ເຮືອນໃໝ່ ເຮືອນກໍໄດ້. ຄວາມຝັນຕໍ່ໄປຄືຫຍັງ? ຄວາມຝັນຕໍ່ໄປຢາກໄດ້ລົດ. ລົດ ຢາກໄດ້ດິນ. ຫາເອງບັດນີ້. ໂດຍ. ທຳງານ. ນ້ອງເດີມ ຍັງຊິເອົາບໍ່ລົດຊິງ? ກະຊິສູ້ຕໍ່ໄປ. ບໍ່ໄດ້ ຄັນສູ້ແບບນີ້ບໍ່ໄດ້. ເຮັດວຽກເປັນເດືອນໄດ້ແຕ່ລ້ານຫ້າ ບໍ່ໄດ້ ບໍ່ມີວັນໄດ້ແຫຼະ. ຊາດໜ້າຕອນບ່າຍໆຈັ່ງໄດ້. ເອົາ ໄປເຮັດວຽກ 2-3 ເດືອນໄດ້ແຕ່ລ້ານຫ້າ ບັດກິນຢາອີກຈັກໜ້ອຍກໍເບິດໄປ. ມານີ້ເດ້ ບໍ່ຄືຢູ່ຫັ້ນໄດ້ກິນເຂົ້າຟຣີ. ໂດຍ. ມານີ້ໄດ້ກິນເຂົ້າຕົວເອງເບິດ. ຄືນ້ອງຊິມນີ້ ຫາລະກິນ ຫາລະກິນເລີຍ. ມີລູກມີຜົວ ເຂົ້າກໍຢາກໃສ່ສອງສອບ. ເຂົ້າອັນນີ້ເດ້ ນີ້ ຕົວນີ້ເຂົ້າເກົ່າ. ເຂົ້າເກົ່າ ສະແດງວ່າກິນເຂົ້າໃໝ່ກ່ອນ ກິນເຂົ້າເກົ່າ. ຖ້າເປັນບ່າວເຈັບນີ້ ຊິກິນເຂົ້າເກົ່າໃຫ້ເບິດກ່ອນ ຈຶ່ງກິນເຂົ້າໃໝ່. ກິນໂຕບໍ່ແຊບກ່ອນ ຈຶ່ງກິນເຂົ້າແຊບຫັ້ນນະ. ກິນເຂົ້າແຊບກ່ອນ. ຄັນກິນເຂົ້າແຊບ ຈັກໜ້ອຍບັດເບິດ ໄປກິນອີກ ອັນນັ້ນຕາມໃຈ. ຄັນບ່າວເຈັບນີ້ ໂຕໃດມັນບໍ່ແຊບ ກໍຄືຂອງກິນນີ້ ຕົວຢ່າງວ່າມີພາເຂົ້ານີ້ ໂຕໃດບໍ່ແຊບ ເຮົາຊິກິນໂຕນັ້ນກ່ອນ. ໂດຍ. ບັດອີ່ມນະຈຶ່ງກິນແນວແຊບ ແບບກິນແບບຂອງກິນເຮົາມັນໜ້ອຍເດ້. ໂດຍ. ຖ້າຂອງກິນຫຼາຍກໍເລືອກເອົາ ເຮົາມັນໜ້ອຍ ເຮົາຕ້ອງກິນໂຕໃດມັນຫຼາຍ ໂຕບໍ່ແຊບເຮົາກິນກ່ອນ ບັດມັນຊິອີ່ມແລ້ວເຮົາຈະກິນຂອງແຊບ ມັນຈຶ່ງບໍ່ເປືອງ. ໄຟຮຸ່ງຢູ່ບໍ່? ຮຸ່ງ. ນ້ຳໃນມີເບິດລະ. ມີແຕ່ໄປຕັກນ້ຳແມ່ຍ່າ. ເຂົ້າຫ້ອງນ້ຳນຳໃຜ? ເຂົ້າຫ້ອງນ້ຳ ແມ່ຍ່າ. ເຂົ້າຫ້ອງນ້ຳຢູ່ຫັ້ນ. ໂດຍ. ນ້ອງເດີມບໍ່ໄດ້ໄຂນະ ອັດໄວ້ບໍ່? ອັດໄວ້. ດີແລ້ວ ຈັກໜ້ອຍເດັກນ້ອຍເຂົ້າໄປຫຼິ້ນນະ. ບໍ່ເປືອງແລ້ວນ້ອງເດີມນີ້ ມີແຕ່ໄປເຂດນັ້ນແຫຼະ ແບບເລ່ລ່ອນນະນະ ຄົນຄືບໍ່ມີເຮືອນຊານນີ້ ໄປເລີຍ ກໍບໍ່ຄ່ອຍໄດ້ເຈີກັນພີ່ນ້ອງເນາະ. ຢູ່ໃສມີງານກໍໄປ. ໂອເຄພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນພີ່ນ້ອງເນາະ. ບ່າວກໍເກີ ວ່າພໍໆກັນຄລິບໜ້າພີ່ນ້ອງເອີຍເນາະ. ສຳລັບຄລິບນີ້ບ່າວເຈັບກໍຊິຈົບຄລິບກ່ອນເນາະ ມີແຕ່ວ່ານ້ອງເດີມຊິຖ່າຍຄລິບຕໍ່ເນາະ ບໍ່ຮູ້ລະວ່ານ້ອງເພິ່ນຊິຖ່າຍກ່ຽວກັບຫຍັງພີ່ນ້ອງເນາະ. ຢ່າລືມໄປຕິດຕາມຮັບຊົມໄປນຳກັນພີ່ນ້ອງເນາະ. ສຳລັບຄລິບນີ້ບ່າວເຈັບກໍຊິຈົບຄລິບຢູ່ບ່ອນນີ້ເລີຍ ພໍໆກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ບາຍບາຍ ຮັກ FC ທຸກຄົນເດີຄ່ະ ບາຍບາຍ. ບາຍ.